ມື້ວານນີ້ຂາຍໄດ້ເທົ່າໃດແມ່? ໄດ້ 3 ລ້ານ 4 ໂລ 5 ໂລໄດ້ນີ້ເນາະ. 3 ລ້ານ 3 ລ້ານ 4 ລ້ານ 3 ລ້ານປາຍ 4 ລ້ານເນາະ. 3 ລ້ານກັບເຂົ້າ 4 ລ້ານ. ໂອ້ ມື້ນີ້ຊິໄດ້ຈັກລ້ານມື້ນີ້? ຮອດຢູ່ບໍ່ລ້ານມື້ນີ້? ໂອ້ຍ ບໍ່ໄດ້ ຂາຍໝົດເກີນ. ໄດ້ບໍ່ ສີ່ຫ້າແສນ ຫົກແສນ. ປາໄດ້ຂາຍໝົດ. ຄ່ານ້ຳມັນຄືນ. ເບິ່ງດູໄດ້ຈັກໂລນີ້? 2 ໂລປາຍ ຕົວນີ້ 2 ໂລ 2 3 ໂລ. ຈັກໂລ? ເກືອບ 3 ໂລ. 2 ໂລ 8. 2 ໂລ 8. ຕົວນ້ອຍຫັ້ນເດ. ຕົວນີ້ບໍ່ຫຼຸດແລ້ວ ໂລເຄິ່ງ. ໂລປາຍເຮົາວ່າ ອີແມ່ວ່າ 2 ໂລ. ກັນວ່າ 2 ໂລ ແນ່ ເກືອບໂລ 8. ນີ້ວ່າລະໂລປາຍ ເອົາຕົວໂລປາຍໄດ້ກິນເນາະ. ໄປຂາຍຊະຕົວນັ້ນ. ຮ້ານໄປເກັບເຮັດກິນຢູ່ນີ້ ແລ້ວກໍເກັບຢູ່ນີ້ແມ່ລະ. ປ້າ ພໍດີຄັກເລີຍ ຢູ່ໜ້າຮ້ານເອື້ອອູເລີຍ. ແມ່ໄດ້ນີ້ນະເຮັດນະ. ໄອເດຍແມ່ຈັນ. ນີ້ທຸກຄົນ ແມ່ເຖົ້າເຮັງອີກແລ້ວ ເອັມເຮັງອີກແລ້ວ ໄດ້ 180,000 ກີບ. ເພິ່ນເອົາໂຕ 3,000 ເດ້ເນາະ ງວດ ເອົາເລີຍມື້ ງວດນີ້ເອົາເລີຍ ເອົາຊ້າງ ເພິ່ນງວດແລ້ວນີ້ເພິ່ນເຮັງເນາະ ຫາກະເອົາເງິນເຮັງໃຫ້ເພິ່ນ ເອົານັບເບິ່ງ ແກະນ້ຳລາຍເບິ່ງ. ຄົບບໍ່? ຄົບ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຕິກສາວລາວລອງຊານເດີ. ມື້ນີ້ອີພໍ່ຫາກໍໄປຢາມອັນເບັດມາ ເພິ່ນໄປນອນຄ້າງຄືນມື້ວານນີ້ ໄປໃສ່ແລ້ວກໍໄປນອນເລີຍ. ມື້ນີ້ມາແລ້ວ ມື້ນີ້ ເບິ່ງວ່າຊິໄດ້ ຊິມາຄືມື້ວານນີ້ບໍ່? ໂອ້ ບໍ່ໄດ້ເທົ່າມື້ວານນີ້ຕິເນາະ. ບໍ່ໄດ້. ໂອ້ ໄດ້ປາເຄິງຢູ່ ປາເຄິງນີ້ຊິເຮັດຈຸ້ມໄປເຮັດ ໄດ້ຕົວນ້ອຍ. ຫາກໍກິນດາດມື້ວານ ມື້ນີ້ເຮັດຈຸ້ມ. ວຽງວ່າເອົາໂຕ 2 ໂລແມ່ ມາເຮັດຈຸ້ມນະ. ໂອ້ຍ ເມຍຈະໄປຂາຍເຂົາລະ. ໂອ້ 4 ໂລພຸ້ນກໍ ເອົາໂຕນ້ອຍ 2 ໂລປາຍ ເມຍວ່າ. ໂອ້ 4 ໂລ 4 ໂລ 4. ໄວ້ວ່າ 2 ໂລປາຍ. ບໍ່ເລີຍ ບໍ່ໝານເທົ່າມື້ວານນີ້ເນາະ ແຕ່ວ່າໝານປາເຄິງ. ໂອ້ ເຮັດຈຸ້ມຊະ ພໍດີອັນນີ້ ໂລປາຍດີບັດນີ້. ໂອ້ ໂລປາຍ 2 ໂລພຸ້ນບໍ່? ສອງວະ ໂລພຸ້ນບໍ່? ເອົາໄວ້ເຮັດຈຸ້ມກິນຕອນແລງ. ໂອ້ ຈ້າ ຈ້າ ວ່າຊິໄປນຳອີພໍ່ ອີພໍ່ເພິ່ນໄປນອນຢາມຢູ່ພຸ້ນ ແລ້ວກໍເລີຍບໍ່ໄດ້ໄປ. ແຕ່ວ່າມື້ເຊົ້ານີ້ກໍຝົນຕົກຢູ່ເນາະ ມື້ຄືນນີ້ກໍເຍະ ເຍະ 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 ຟ້າລົມແຮງແທ້ແຮງວ່າ. ມື້ວານນີ້ໄປກິນອັນດາດຢູ່ເຮືອນນ້ອງປິນແກ້ວນະ ເກືອບກັບເຮືອນບໍ່ໄດ້ ສັງກະສີຫຍັງກໍປືດເບິດ ຄວາມວ່າລົມແຮງ ພາຍຸເຂົ້າ. ເປັນນຳພາຍຸເຂົ້າແລ້ວບໍ່ໄດ້ວ່າ. ອ້າວ ຕົວນ້ອຍຫັ້ນແມ່ນປາຫຍັງແມ່? ຕົວໃດ? ນີ້ ນີ້ ອັນນີ້ນະປາເຫຍື່ອ. ປາດຸກຕິ? ປາດຸກທີ່ວ່າເອົາໄປເຮັດເຫຍື່ອປາເຄິງ. ມື້ນີ້ປາເຄິງໄດ້ສອງໂຕ ມື້ວານນີ້ໄດ້ສາມໂຕ. ມາບໍ່ ອ້າຍ ມາບໍ່? ເຮີ້ຍ ເຮີ້ຍ ມາ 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 ເບິ່ງດູ ມາຈັກໂລ. ຂ່າວເພິ່ນໄປອູ້ມເຮັດຫຍັງວະ? ໃຫ້ມາເດີ ອີນ້ອຍເອົາເຂົ້າໄປມັນຍັງ ເບິ່ງດູໄດ້ຈັກໂລນີ້? 2 ໂລປາຍ ຕົວນີ້ 2 ໂລ 2 3 ໂລ. ຈັກໂລ? ເກືອບ 3 ໂລ. 2 ໂລ 8. 2 ໂລ 8. ຕົວນ້ອຍຫັ້ນເດ. ຕົວນີ້ບໍ່ຫຼຸດແລ້ວ ໂລເຄິ່ງ. ໂລປາຍເຮົາວ່າ ອີແມ່ວ່າ 2 ໂລ. ກັນວ່າ 2 ໂລ ແນ່ ເກືອບໂລ 8. ນີ້ວ່າລະໂລປາຍ ເອົາຕົວໂລປາຍໄດ້ກິນເນາະ. ໄປຂາຍຊະຕົວນັ້ນນະ ເອົາຕົວນີ້ໄປຈຸ້ມຊະ ຫຼາຍຄົນກິນ. ເອົາຕົວໃຫຍ່ຂາຍ ຕົວໃຫຍ່ ຕົວນ້ອຍຂາຍ. ໄອ້ແສງຈະເອົາບໍ່? ໄອ້ແສງຈະເອົາຢູ່. ຊິເຮັດຈຸ້ມກິນ ເຮັດຈຸ້ມກິນມື້ແລງ. ເຊີວຽງມາກິນພີ້ອີກມື້ນີ້. ຜັກເດ້ ຜັກເຮົາກໍຍັງເຫຼືອເນາະ ຜັກຈຸ້ມມື້ວານ ຜັກອັນດາດມື້ວານນີ້. ມື້ນີ້ກິນຈຸ້ມ ມື້ວານກິນດາດ. ໄດ້ເງິນມື້ນີ້ ຫຼາຍ. ມື້ວານນີ້ຂາຍໄດ້ເທົ່າໃດແມ່? ໄດ້ 3 ລ້ານ 4 ໂລ 5 ໂລໄດ້ນີ້ເນາະ. 3 ລ້ານ 3 ລ້ານ 4 ລ້ານ 3 ລ້ານປາຍ 4 ລ້ານເນາະ. 3 ລ້ານກັບເຂົ້າ 4 ລ້ານ. ໂອ້ ມື້ນີ້ຊິໄດ້ຈັກລ້ານມື້ນີ້? ຮອດຢູ່ບໍ່ລ້ານມື້ນີ້? ໂອ້ຍ ບໍ່ໄດ້ ຂາຍໝົດເກີນ. ໄດ້ບໍ່ ສີ່ຫ້າແສນ ຫົກແສນ. ປາໄດ້ຂາຍໝົດ. ຄ່ານ້ຳມັນຄືນ. ບໍ່ເອົາໄວ້ຕົວໜຶ່ງ. ແຊບແທ້ອັນນີ້ນະ. ເບິ່ງ ຈັບດູແມ່. ເອົາ ເອົາເລີຍ ຢາກເອົາໄວ້ປີ້ງ. ຢາກເອົາໄປປີ້ງ. ໂຕເຍີພັດບໍ່ ປານິນ ອັນນີ້ຂີ່ເຮືອມາແລ້ວວ່າເຫັນຟູນ້ຳ. ໂຕນີ້ ໂຕນີ້ ໂຕຈັກໂລເກາະ? 2 ໂລ 8 ເນາະ. 2 ໂລ 8. ປາກ 2 ໂລ 8. ປານີ້ບໍ່ແມ່ນປາ ໂຕນັ້ນໄດ້ 9 ໂລ ມື້ວານໂຕໜຶ່ງໄດ້ 9 ໂລ. ກໍເລືອກໂຕມີທ້ອງໃຫຍ່ ມັນກໍຍັງມີໄຂ່. ໜັກກວ່າບັກສົມລິດອີກ ໂຕປາຫົວ. ໂຕໜຶ່ງຫັ້ນ. ສ່ຳກັນເລີຍ. ເອີ ມັນຢ້ານ ມັນຫົດ ຕີນຫົດຢູ່. ຕົ້ມເດີ ຕົ້ມໃສ່ເຂົ້າເດີ. ເອີຍ ຢ້ານເດ້. ອູ້ຍ ຢ້ານ ອູ້ຍ ຕີນ ມາ ມາ ຕີນນີ້ ອຸ້ຍ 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 ມາ ມາ ຕີນມານີ້ ມາ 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 ອຸ້ຍ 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 ຮ້ອນ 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 ຮ້ອນ. ນີ້ໄດ້ປານິນປາປາກຄືເກົ່າ. ປານິນປາປາກນີ້ໄດ້ຕະຫຼອດຢູ່ດອກ. ປານິນນີ້ໄດ້ ປາສູດເດ້ໂຕ. ອັນນີ້ແມ່ນປາສູດ ຫຼືວ່າປາກະສູບຫວາ ພາສາໄທ. ປານິນ ປາປາກ ປາຕະພຽນ ແລ້ວກໍປາຄັງ ພາສາລາວເອີ້ນປາເຄິງນີ້ນະ ປາເຄິງ ພາສາໄທເອີ້ນປາຄັງເນາະ ປາກົດຄັງ. ອັນນີ້ກໍຊິເອົາໄປຂາຍໃຫ້ແມ່ຄ້າຢູ່ຕະຫຼາດຄືເກົ່າ ຂາປະຈຳເພິ່ນ. ບໍ່ບອກກູ ຄັນບອກກູຊວຍຊິ ກູ ຈະ ຂາປະຈຳເພິ່ນ ອັນຮັບປາ ເຂົາເຈົ້າຂາຍປາຢູ່ຕະຫຼາດຫັ້ນນະ ແລ້ວກໍຊິເອົາໄປສົ່ງເຂົາເຈົ້າຢູ່ພຸ້ນ. ເອີ ໄດ້ຍິນອັນຜູ້ໜຶ່ງວ່າ ອັນຢູ່ວຽງຈັນຫັ້ນແມ່ນໂລໜຶ່ງ 250,000 ພຸ້ນນະ ຢູ່ບ້ານເຮົາສົ່ງແຕ່ໂລ 150,000 ຄືວ່າແລ້ວກໍຈະເອົາໄປຂາຍຕໍ່ເດ້ເນາະ. ແຕ່ກີ້ກໍ 250,000 ເອີ 150,000. ຮະ? 150,000 ຕັ້ງແຕ່ປີກາຍພຸ້ນນະ ບໍ່ຂຶ້ນ. ມັນຢ້ານນັ້ນຕິ. ເອົາແຕ່ໂຕດຽວ. ໂຕດຽວແຫຼະຂະແໜມ. ເອົາເລີຍແມ່ ປາປາກ ປີ້ງນະ ເລືອກ ມາ ປາເນາະ. ເລືອກເອົາໄປກິນ ເຮັດນ້ຳເຂົ້າປຸ້ນຫວາ ເອົາໄປປີ້ງ. ເອົາໃຫ້ສົມລິດກິນນະ. ເອົາໄວ້ໃຫ້ມັນກິນນະ. ສ້ອມເອົາ. ເອົາປານິນນັ້ນເດ້ ມັນຈຶ່ງບໍ່ກ້າງຫຼາຍ. ເກັບປາດຸກອອກ. ເອົາໃຫ້ບັກສົມລິດ. ນີ້ປາປາເຄິງ. ມັນກໍເບິ່ງເດ້. ກໍເປັນກິນ. ໂອ້ ອັນນີ້ຊິປານີ້ຊິບໍ່ເປັນກິນ. ປາເຄິງ. ເອີ ປາເຄິງແລ້ວບໍ່ ແຮ່ງບໍ່ມີກ້າງ ມັນເປັນປາໜັງ. ແຮ່ງແຊບພຸ້ນນະ ບໍ່ຢາກໃຫ້ລູກກິນອັນໂຕອັນເຍີຫັ້ນຫວາ. ອັນເຄິງເອົາປານິນ. ເອົາປານິນຈ້ະ ເອົາ. ນີ້ ໂຕນີ້ນີ້ເຍີນະ. ເອົາໂຕເດີກເອົາ. ບໍ່ປີ້ງ ບໍ່ເອົາໄວ້ ເອົາແຕ່ໂຕນັ້ນໄວ້ນະ ເອົາໄປສົ່ງເພິ່ນນີ້ນະ. ສົ່ງຄົນເກົ່າຫັ້ນແຫຼະ. ເຫັນໃນບໍ່? ສົ່ງຕະຫຼາດເໝືອນເດີມ. ອັນນັ້ນໄດ້ແປະບ່ອນເກົ່າຫັ້ນ ຕາມເຊົ້ານີ້ຕາມແລ້ວ ມາເບິ່ງກີ້ເພິ່ນຕາຍຊ້ຳ. ສະຖົງຊະເນາະ. ຄວາມເພິ່ນປະຢັດໄປ ເອົາປາໄປ 10 ໂຕ. ເອົາໄປເຮີອີກຈັກ 2 ໂລ. ມື້ນີ້ອາກາດກະມີແດດຂຶ້ນມາລະ. ປາໄປ 10 ໂຕ. ເລີ່ມມີແດດຂຶ້ນມາລະເດ້ ແຕ່ວ່າກໍຟ້າບົດຢູ່ ແດດອ່ອນໆຫັ້ນນະ. ເມື່ອວານນີ້ຟ້າລົມພິລຶກພິໂລ. ຂີ້ເຫຍື້ອສະ ຕັ້ງຮ້ານຢູ່ຫັ້ນເນາະ ຍັງເຮັດເປັນຕູບນ້ອຍຫັ້ນນະ ເຮັດອັນຄືບ່ອນອັນເຂົາເຮັດຂາຍນ້ຳປັ່ນຫັ້ນນະ. ເຮັດອັນຮ້ານອັນຄືນ້ຳປັ່ນຫັ້ນ ເຈົ້າເຫັນບໍ່ ເຂົາເຮັດ ເຮັດຕູບນ້ອຍໃສ່ຫັ້ນ. ປັ່ນໃນເນາະ. ເອົາເຂົ້າໃສ່ຖົງອັນນີ້ ເອີ ຮິບ ລາວສັ່ງ 2 ໂລ ປາປາກ. ເພິ່ນປາດທ້ອງວ່າຊັ້ນ ເປົ້າ ເປັນຕາຢ້ານ. ເປັນອີ່ຫຍັງ? ເອົາປາດກ້ອນເບົາ. ເພິ່ນເປັນກ້ອນເບົາ. ເອີ ກ້ອນເບົາມົດລູກລະປາດຍົກອອກໝົດເລີຍ. ເບິ່ງທ້ອງມັນເຍີລະບໍ່ ຮີບຢູ່ ຍືມເຍີຢູ່ ໂອ້ ຄືຊິນານດີສຸດ. ໄດ້ໂລໜຶ່ງສອງໂຕ. ປ້າ ສອງໂຕໂລໜຶ່ງ ຄືເບົາເນາະ. ເບົາແທ້ຫວາ. ນີ້ໂຕເຍີນີ້ຊື່ນະ. ເອົາສັ່ງປາປາກຫວາ? ປາປາກໄດ້ປານິນໄດ້ວ່າຊັ້ນ. ເອົາສອງໂຕນີ້ເຊີໄດ້ແລ້ວນະ. ບໍ່ມີເລີຍວ່ານ້ຳ. ບໍ່ມີເດ້. ເອົາເບິດລະນ້ຳ. ໄດ້ມື້ກີ້ໄດ້ເຄິ່ງສາມ. ຊ້າງກໍແຮງໆ ພໍດີອາບນ້ຳສະຜົມມື້ກີ້ນີ້ລະວ່າອັນແຮງເລີຍ. ນ້ຳຊານກັບນ້ຳຊານຂຸ້ນ. ໂອ້ຍ ຈັກຊິແນວໃດວ່າຢາກຊັກເຄື່ອງກໍໄດ້ ພໍດີ. ແມ່ນປາອັນນີ້ວ່າອັນ 2 ໂລ 1 ຂີດ. ເພື່ອ 1 ຂີດ. 2 ໂລ 2 ໂລ 2 ໂລ ປາໃນ ໃນ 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 ໃນ. ອຸ້ຍ ອຸ້ຍ ລິດມຳມຳບໍ່ ລິດມຳມຳ ຕີນບໍ່ ມຳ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 . ຂາວນະ. ໃສ ເຄີຍເຫັນມາ. ປ້າ ທຸກຄົນ ນ້ຳອັນນ້ຳຊານນະ ເບິ່ງແມ ນ້ຳຊານຍັງເປັນສີແບບນີ້ລະ. ວ່າຊິມາອັນຊັກເຄື່ອງຫັ້ນນະ ນ້ຳສ້າງຢູ່ເຮືອນຫັ້ນແຫ້ງໆ. ປ້າ ເຂົາເຈົ້າໄປຫົດສວນເດ້ເນາະ ຢູ່ຝັ່ງນັ້ນ ເຂົາຫົດສວນ. ນ້ຳສ້າງຢູ່ເຮືອນແຫ້ງເອົາແທ້ ເອົາວ່າ. ເອີ ວ່າຊິອັນມາຊັກຢູ່ນ້ຳຊານ ມາເບິ່ງນ້ຳຊານກໍເປັນແບບນີ້. ຕາຍ ເຮັດແນວໃດຊິໄດ້ຊັກເຄື່ອງເນາະ. ອັນນີ້ແມ່ນຫຍັງຫວາ ທໍ່ອີ່ຫຍັງນະ? ນ້ຳແຫ້ງນີ້ ນ້ຳຕື້ນໆ ຢູ່ນ້ຳເລິກຫັ້ນກະຕື້ນ ອີ່ພໍ່ວ່າ. ເບິ່ງເດັກນ້ອຍເຂົາເຈົ້າອາບນ້ຳ ກຳລັງຊິໄປອັນເຮືອນເອື້ອຍອູ່ ຊິເອົາບັດເຊີນເນາະ ບັດເຊີນໄປສົ່ງລາວ ແລ້ວກະຊິອອກມາຂາຍເລກ ເພາະວ່າຕອນນີ້ແດດຍັງສ່ອງຢູ່ ຕອນນີ້ແດດຍັງສ່ອງຢູ່ລະ ອັນ ບໍ່ທັນໄດ້ນັ່ງຂາຍ ມີແຕ່ເອົາໂຕະມາກາງປະໄວ້. ເຮັດແນວໃດຊິຊັກເຄື່ອງໄດ້ເນາະ. ສະໄໝຍັງນ້ອຍເຮົາກໍອາບແບບນີ້ແຫຼະທຸກຄົນ ຕິກກໍອາບແບບນີ້ແຫຼະ. ດຽວອອກໄປກ່ອນ ຕາເວັນຍັງຢູ່ສູງໆຢູ່ ຄ້ອຍຄ່ຳຍາມແລງ. ພໍດີສວນທາງກັບອູ່ຢູ່ບ່ອນສາມແຍກນັ້ນ ແລ້ວຊິເອົາບັດອັນໝູ່ເນາະ. ເອີ ພໍດີອັນຈອດຖາມວ່າ ເອົາ ຄິດວ່າຊິໄປໃນບ້ານເນາະ. ອັນມື້ເຊົ້ານີ້ກໍແມ່ນ ໄຂ່ມາຄືແມ່ ປູກອັນນັ້ນຫວາ ປູກຫອມຢູ່ນາ. ໂອ້ ຄັກເລີຍນະບັດນີ້ ເດ້ ຂີ້ຄ້ານມັນໄປເກັບເດ້. ປ້າ ອັນນີ້ອັນອີ່ຫຍັງນີ້? ອັນຫອມລາບ ຫອມລາບ ຫອມລາບສາມຊອກ ຫອມແພວສອງ ແລ້ວອັນນີ້ຜັກບົ່ວລາວ ຫອມເສີນນະ ອັນນີ້ຜັກຊີສອງອັນ. ອັນນີ້ຜັກຊີ ອັນນີ້ຫອມລາບ ມີສາມຖູ ອັນຜັກແພວ ຫອມບົ່ວ ຫອມປໍ ຫອມປໍແມ່ນຫວ່ານຊະນີ້ເລີຍ. ຫອມປໍມັນ ເອີ ຄັກແທ້. ເອົາໄດ້ແມ່ລູກ ເອົາໄປປູກແມ່ລູກຢູ່ຖັງບໍ່ ໃຫ້ແມ່ເຮັດດຽວນີ້ ຖັງ ເອົາຂີ້ດິນມາລະ ປ້າ ອັນ ໂຕນີ້ໄດ້ບໍ່ໂຫດ ບວຍ ບວຍໂຫດສວນກໍໄດ້. ເອົາໂຕນີ້ລະມັນຊິໄປເຮັດແກງຜັກແມ່ຕົກ ເອີ ແກງຜັກແມ່ຟູນີ້. ໄດ້ເອົາຕົວນ້ອຍໂຫດເນາະ. ເອີ ໃຫ້ມັນປົ່ງກ່ອນ ໃຫ້ມັນປົ່ງອອກມາກ່ອນ. ພໍດີບໍ່ໄດ້ໄປຫຼັງບ້ານເລີຍ. ເອີ ອັນນີ້ຜັກຊີ ອັນນີ້ນະ ອີ່ແມ່ກໍປູກໃສ່ຄຸອັນນີ້ແຫຼະໜ້ອຍໜຶ່ງ. ເອີ ພໍໄດ້ເດັດກິນ. ຫອມມັນ ຫອມມັນນີ້ເຮົາກໍປູກເຮັດຊີ້ກໍໄດ້ນະ. ຫອມລາບນີ້ນະ. ເອີ ຫອມແພວກໍຄືກັນ. ຫອມແພວຫາກໍຕັດອັນຕອນອັນຖົມດິນຫັ້ນ ປ້າ ມັນປົ່ງມາງາມໆເນາະ. ເອົາເຮັດເສື້ອຖັງທີ່ແນວລະສອງຖັງ ສາມຖັງ ຫອມບົ່ວກໍບໍ່ງາມໆນະລູກ ມັນເຖົ້າລະ. ມັນເຖົ້າລະ. ຊິເອົາອັນ ຊິລົກລະປູກ ເອົາມາປູກນີ້ ເຮົານີ້ໄດ້ກິນກ່ອນ ຄ່ອຍຊິລົກ. ອັນມັນເປັນແກ່ໆຫັ້ນພັດຫວານເດ້ເນາະ ຕົ້ນຕັນໆໃຫຍ່ໆໜາໆນະ. ເປັນດອກ. ເຮັດຈຸ່ມກິນ. ພວກຂີ້ຄ້ານໄປເກັບ ເຮັດກິນຢູ່ນີ້ ແລ້ວກໍເກັບຢູ່ນີ້ ແມ່ວ່າ. ວ່າພໍດີຄັກເລີຍ ຢູ່ໜ້າຮ້ານເອື້ອຍອູ່ເລີຍ. ແມ່ໄດ້ນີ້ນະເຮັດນະ. ໄອເດຍແມ່ຈັນ. ແມ່ໄປຂຸດດິນເອງ ແມ່ໄປຊອກຖັງເອງ. ວ່າອັນຊິສ້າງ ຊິຊື້ອັນດິນເຂົາເຈົ້າມາເຮັດສວນ ພັດນ້ຳແຫ້ງຊະ. ໂອ້ ອີ່ແມ່ວ່າຢ່າຟ້າວກ່ອນຊະ. ເອີ ຊິເອົາ ເຮົາລ້າງຜັກລ້າງໝີ່ລະຈົ່ງໄວ້ໄປຫົດ. ອັນຊິໄດ້ເຮັດຖັງຊີ້ເນາະ ຫົດເອົາ. ເຮັດວ່າຊິເຮັດເປັນໜານເປັນສວນຫັ້ນນະ. ສາວຕຸ້ນຫັ້ນນະ ເພິ່ນເຮັດສວນເນາະ. ແລ້ວບັດນີ້ນ້ຳອຶດ ນ້ຳອຶດຄືພວກລູກນີ້ແຫຼະ. ເອີ ຍາມເດືອນ 4 ເດືອນ 5 ແລ້ວເພິ່ນລະເຮັດສວນຜັກເນາະ. ເວລາອາບນ້ຳມັນລູກຮູ້ບໍ່ ເພິ່ນອາບຊີ້ ໄປນັ່ງຢູ່ສາມເຍີຫັ້ນລະອາບ. ອາບໃສ່ຊາມເລີຍ. ອາບຫັ້ນນະ ແລ້ວຫົດເບ້ຍໄມ້. ໃສ່ນ້ຳໃຫ້ເປັນປະໂຫຍດ. ເອົາແຕ່ນ້ຳລ້າງຖ້ວຍຫົດ. ກໍຊິໄດ້ຊອກຖັງອັນນີ້ເນາະ ມາປູກເຮັດຊີ້ເອົາກ່ອນ. ແມ່ນ. ບໍ່ຖ້າໄດ້ເຮັດໜານນັ້ນເລີຍ. ນັ້ນນະ ຄືກະຕ່ານັ້ນກໍເອົາໄປເຮັດໂລດຫັ້ນນະ. ຄຸປູນແຕກນີ້ນະ ກໍບໍ່ຕ້ອງຖິ້ມ. ເອີ ອີ່ແມ່ກໍເອົາຄຸປູນຕົວເກົ່າຫັ້ນລະເຮັດ ກັບຕຸກນ້ຳ ຕຸກນ້ຳແຕກນະ. ຕຸກນ້ຳອັນ 20 ລິດ. ແມ່ນ. ໄປຕັດແລ້ວມາເຮັດ ວ່າຊິໄດ້ຊອກແນວນີ້ມາເຮັດ ມາປູກເອົາແຫຼະ. ເຮັດເອງມັນ ຈຶ່ງບໍ່ໄດ້ໄປຊື້ ວ່າຊິຊື້ພາແຍງຫັ້ນ ແລ້ວກໍຊື້ດິນມາຖົມແຫຼະ ປູກຫັ້ນເດ້ ເພາະວ່າດິນຢູ່ເຮືອນມັນບໍ່ງາມນະ ປູກ. ຄັນວ່ານ້ຳແຫ້ງຍັງບໍ່ຮອດເດືອນ 4 ຊ້ຳລະວ່າແຫ້ງກ່ອນລະ. ນ້ຳລູກກໍອຶດເດ້ ລູກກະແບບນີ້ເອົາ. ໄດ້ໄອເດຍໃໝ່ແລ້ວທຸກຄົນ. ບໍ່ມີນ້ຳກະຫົດໄດ້ ເອົານ້ຳອັນລ້າງຖ້ວຍ ນ້ຳອີ່ຫຍັງເຮົາອັນ ເຮົາຫັ້ນ ເຮົາມີຫຼາຍແນວລ້າງເນາະ. ໂອ້ ມັນຖືກສະບູຖືກຫຍັງບໍ່ເປັນເດີວະ ຄັນວ່າອາບນ້ຳ ນ້ຳອາບ. ມັນບໍ່ເປັນເດີ ແຕ່ມັນເປັນເບ້ຍຍັນເບ້ຍ ເຮົາກໍຫົດໄດ້ຊິ ເຮົາກໍຫົດຕີນມັນ ເຮົາບໍ່ຕ້ອງເອົາຂຶ້ນເບີ. ເອີ ຫົດແຕ່ກົກ ຫົດແຕ່ຮາກມັນເນາະ. ເອີ ເຮົາກໍຈຶ້ງເສີຍຊິ. ງາມເດ້ດິນ ເພາະວ່າດິນງາມ ແລ້ວຂະໜາດປູກຢູ່ຂ້າງຫຼັງກໍງາມ. ດິນນັ້ນເດ້ ດິນຢູ່ຫ້ວຍຫັ້ນເດ້. ດິນຮ່ອງຫ້ວຍຫັ້ນເດ້. ດິນງາມເດ້ ປູກມັນກໍງາມ. ມີລູກຄ້າເຂົ້າຮ້ານ ຫາກະປູກມື້ວານຫວາ? ເອີ ພໍດີມາເຫັນ ພໍດີມາເຫັນສວນໜ້າຮ້ານ ລູກຄ້າເຂົ້າຮ້ານລະບັດນີ້. ລູກຄ້າຕົວຈິ້ວ. ບັນຍາກາດຕອນຄ້ອຍຄ່ຳຍາມແລງແຖວບ້ານອູກໍຊິປະມານນີ້ນະທຸກຄົນ. ບາງຄົນກໍໄປຕະຫຼາດ ເພິ່ນກໍເລີກໂຮງຮ່ຳໂຮງຮຽນມາ ເພິ່ນກໍຫາກໍເລີກວຽກເລີກງານ. ເອີ ສະບາຍດີ. ບໍ່ເຫັນດົນລະງາມຄືເກົ່ານະ. ປ້າ ມື້ນີ້ແຕ່ງໜ້າເດີ ມື້ນີ້ໝັ່ນ. ໄປດອງ ດອງຊິເດີ. ເອີ ດອງອີເປ້ນຫວາ? ອ້າວ ໄປດອງມື້ອື່ນ. ບໍ່ ບໍ່ໄດ້ໄປ. ເອີ ແມ່ໄປ. ເອົາຊິໄປ. ເອົ້າ ບໍ່ແມ່ນດອງອີເປ້ຫວາ? ດອງລູກອາຕັງນະ. ບໍ່ແມ່ນຫວາ? ເຈົ້າເມືອງພຸ້ນນະ ເມືອງ. ເອີ ຢູ່ຜາເມືອງ. ດອງພີ່ນ້ອງຫວາ? ດອງອ້າຍຈິດກັບມື້ອື່ນນີ້. ແມ່ນອອກໄປພ້ອມ ປ່ອຍເປັນນຳລະ ດອງລູກແມ່ປ້າ. ເອີ ລູກເອື້ອຍລູກນ້ອງດຽວ. ຄິດວ່າດອງອັນອີເປ້ນີ້. ໄປໝົດທຸກຄົນຫວາ? ເອົາເຮີ້ຍ ເອົາຊະ ບໍ່ແມ່ຈັນ ບໍ່ ເອົາບໍ່ໄປ. ເງຍຢ່າສູບແຮງເມື່ອຍເນາະ ເຊິ່ງເຄື່ອງຍົກຂອງເນາະ ໄປແຕ່ແມ່ 30 ມັນຖືກກໍບໍ່ສູ້. ສູ້ສາມແຜງເນາະ. ເອີ ພໍ່ມີນາເປັນຈັ່ງຊັ້ນ ມັນຈຶ່ງແຊບ. ບໍ່ແມ່ນແຕ່ພໍ່ມີນາ ສູບຢານີ້ລະ ໄດ້ພໍ່ມີນາ. ໂລກວ່າປອດພໍ່ຊິດຳລະເດ້ ອັນນັ້ນກໍຍັງສູບ. ເອີ ມີນາເວົ້າຫວາ? ໂອ້ ຊ່າງເວົ້າເນາະ. ເອີ ອັນມີນາຕົ້ນຕານມາແລ້ວຫວາ? ຍັງເທື່ອຫວາ? ເອີ ໂອ້ ບໍ່ທັນລະຕິນ້ອງ ອັນດອງອັນນີ້ແມ່ນອັນວັນທີ 1. ແປັກໝີ່ກໍຢູ່ເຮືອນບໍ່ເນາະ? ຜູ້ໃດ? ແປັກໝີ່. ເອີ ບໍ່ຢູ່ກັບເມຍ. ເມຍ ເອີ ເອີ ແມ່ນບໍ່ຫັ້ນນະ ເມຍຫັ້ນເນາະ ເອົາໄປເຮີຢູ່ເຮືອນຊະ. ດຽວເຮົາຊິຝາກເດ້ ເອົາເຮີລະຫວາ? ຍັງ ເພິ່ນວ່າເອົາມາໄວ້ນຳອັນແມ່ຈັນຢູ່ເຮືອນວ່າຊັ້ນ ກັບຂອງມີນາ ຂອງອູຂອງມີນາ. ອັນນີ້ແມ່ນຂອງອັນຢູ່ຂ້າງເຮືອນອູ ດຽວຊິຍ່າງໄປໃຫ້ລາວ. ແມ່ນ. ໂອ້ ເທົ່ານີ້ຫວາ? ແມ່ນ ມີແຕ່ສອງບັດ. ໂອ້ ແມ່ໄດ້ມື້ເຊົ້າ ແມ່ກໍໄດ້ບັດ ເຮົາກໍໄດ້ເບິດໄທເຮືອນທັງສອງດອງອະ. ໂອ້ ງານມື້ອື່ນຄືຊິບໍ່ໄດ້ໄປລະ. ແລ້ວກໍ ເອີ ເອີ ແມ່ກໍໄດ້ ໄດ້ແມ່ໄດ້ ບໍ່ ນາງຄຳບໍ່ໄດ້ເລີຍ. ເອີ ອູບໍ່ໄດ້. ເອີ ແຕ່ແມ່ຊື້ ເຮົາລະໄດ້ເບິດໄທເຮືອນທັງສອງດອງເລີຍ. ມື້ນີ້ແມ່ນດອງລາວສູງບໍ່? ເຮົາບໍ່ໄດ້. ອັນແມ່ເຊີນນາງຄຳໄປເຮີແມ່ ແມ່ຊິໄປດອງພາເມືອງ ມາລະວັນທີ 5 ລະແມ່ໄປດອງອັນອ້າຍໄອ້ຕຸ້ຍ. ເອີ ເອີ ອັນດອງນີ້ແມ່ກໍໄດ້ຫວາ? ວ່າບໍ່ໄດ້ກໍຊິໄດ້ຕິ. ໄດ້ ແມ່ໄຂມາເຮີມື້ເຊົ້ານີ້ ເດ້ ວ່ານະ. ອັນນີ້ແມ່ນຂອງແມ່ ແມ່ມາຝາກເຮີແມ່. ເອີ ຂອງລູກໄດ້ລະ ໄດ້ແຕ່ເປັນຂອງລູກເພິ່ນວ່າ ຝາກດ້ວຍຕົນເອງມາແຕ່ເຊົ້າພຸ້ນໃດ໋. ແມ່ນຫວາ? ເອີ ແມ່ ອັນນີ້ກໍເຈົ້າມາຝາກມື້ວານນີ້. ແມ່ໄຂຫັ້ນມາດ້ວຍຕົນເອງໃດ໋. ເຂົາມີຫັ້ນລາວກໍໄປໃຫ້ຜູ້ດຽວຮູ້ຈັກກັບເພິ່ນຫັ້ນນະ ແມ່ກັບແມ່ຫັ້ນນະ. ກໍບໍ່ຕີເພິ່ນດອກ ຕີແມ່ ແມ່ກໍຮອດເພິ່ນ. ຕ່າງສູ່ຄົນສູ່ຮອດດຽວເນາະ. ແມ່ນ. ນີ້ລອງເອົາໄປເຮືອນ ເປັນລູກຜູ້ສຸດທ້າຍເດ້. ໃຫ້ກັບຜູ້ສຸດທ້າຍ ແຕ່ຜູ້ສຸດທ້າຍນີ້. ແຕ່ວ່າ ເອີ ອັນຄົນອື່ນເຂົາຍັງວ່າໄດ້ລູກຫຼ້າ ເພິ່ນໄປເອົາລູກກົກເນາະ ລູກຫຼ້າໄປເອົາລູກກາ. ເອີ ປ້າ ບັດອ້າຍເປ້ເຂົາໄປໄດ້ກັບນາງແອກ ຫຼ້າກັບຫຼ້າ. ເອີ ລູກຫຼ້າກັບລູກຫຼ້າ. ເອີ ລູກຫຼ້າກັບລູກຫຼ້າໄດ້ດຽວ. ມີແຕ່ດອງກັບດອງເນາະ ມີແຕ່ງານດັ່ງນີ້. ວ່າມື້ອື່ນນີ້ບາງເທື່ອກໍຊິບໍ່ໄປ ໃຫ້ອີແມ່ໄປລະ ເພາະອີແມ່ໄປກໍອີຕຸ້ຍໄປລະແລ້ວ. ຖ້າເປັນງານນີ້ເອົາ ບໍ່ໄຫວ ບໍ່ໄຫວໃສ່ຊອງ ກິນຫຼາຍບັດເຕີບເລີຍ ສອງສາມບັດ. ເຮົາກໍດຽວຊິເອົາບັດໄປໃຫ້ແປັກໝີ່ເບິ່ງກ່ອນ. ປ້າ ມາແວ່ເບິ່ງສວນແມ່ຈັນ ໃຫຍ່ ອັນ ແກ່ເບິດລະເນາະ ມັນໃຫຍ່ເບິດລະເດ້. ອັນນີ້ແຮງສູງເລີຍ ອັນຫອມ ຫອມເປ ຜັກປັງ. ໂອ້ ໝາກຖົ່ວ ເອີ ຂອງເຂົາເຈົ້າເນາະ ຕົວນີ້ ອີ່ຫຍັງກໍສູງຂຶ້ນເບິດລະ. ເພິ່ນອັນຍ້າຍໄປປູກຢູ່ໜ້າບ້ານລະເດ້ ບັດນີ້ໜ້າຮ້ານລະ. ປ້າ ເບິ່ງອັນນີ້ກໍບັກແກ່ໆລະນີ້ ດອກມັນ. ໂອ້ ເປັນຕາເອົາໄປເຮັດແນວຕິ ຄັນວ່າອັນມັນມີໝາກເນາະ ແກ່ນມັນຫັ້ນນະ ເດ້ ມີແກ່ນມັນເດ້ນີ້ ແມງມ້າ. ຕັກກະແຕນຕຳຂ້າວ ພາສາລາວເອີ້ນແມງມ້າ. ບໍ່ຮູ້ວ່າເປັນຫຍັງຈຶ່ງເອີ້ນແມງມ້າ. ແມ່ຈັນບອກລູກເອົາໄປກິນຢູ່ ແຕ່ກະເອົາໄປບໍ່ເນາະ. ຕົ້ນແບບນີ້ນະແຊບໆເລີຍທຸກຄົນ ນີ້ນະ ເອົາໄວ້ແບບໄປລວກໃສ່ອັນຫຍັງເກາະ ເດັດໄປກິນກ່ອນ ລວກໃສ່ ປາໝຶກ ລວກອີ່ຫຍັງຫັ້ນກໍແຊບໆ. ແບບມັນເປັນກ້ານໃຫຍ່ໆ ຕັນໆ ນີ້ ຫວານໆ ເລີຍນີ້. ຊິເດັດເອົາແຕ່ໂຕໃຫຍ່ໆ ນີ້ໄປກິນ ເອົາໄປລວກຫັ້ນນະ ອະລ່ອຍມາກເລີຍ. ປາ ອັນນີ້ເພິ່ນກໍຊິຮື້ລະຕິນີ້ ແມ່ຈັນກໍຊິຮື້ອອກລະຕິ ເພາະວ່າເຮັດສວນຢູ່ອັນໜ້າບ້ານລະ. ເປັນແບບໄອເດຍຄວາມຄິດທີ່ດີເລີຍເນາະ ແບບວ່າເຮັດປູກງ່າຍຫັ້ນນະ ແບບວ່າເຮັດປູກແບບວ່າເອົາໄວ້ໃຊ້ກິນ. ອາດ ທຸກຄົນ ດູຊິ ຫວານໆ ນະ ຜູ້ໃດມັກຄືຕິກນີ້ ຕິກກໍພັດມັກໆ ແຕ່ວ່າກິນຫອມບົ່ວໃບແບບຊີ້ນະ ບໍ່ຄ່ອຍມັກ ແຕ່ວ່າຄັນກິນອັນກ້ານໃຫຍ່ໆ ແບບແກ່ໆ ແບບນີ້ພັດອັນມັກ ເພາະວ່າມັນຫວານເດ. ດຽວເກັບ ຕອນນີ້ມາໝ່ອງຂາຍເລກລະ ອີ່ແມ່ໄປຊື້ອັນແລ່ນໂດຍກິນນີ້ແມ່. ເອີ ເພິ່ນຂາຍປາ ເພິ່ນຊື້ນົມໃຫ້ຫຼານເພິ່ນກິນເດ້ ສອງກ່ອງພຸ້ນນະ ກ່ອງເທົ່າໃດນັ້ນ? 120,000 ກ່ອງໜຶ່ງ 120,000 ຊື້ເກີບໃໝ່ ເກີບໃໝ່. ເອີ ມັນຄືຫຼາຍຄູ່ແທ້. ອ້າວ ອັນນີ້ຂອງແມ່ຕູ້ຂ້າງຮ້ານ ເອົາໄປໃຫ້ແມ່ເຖົ້າສົມລິດໄປໃຫ້. ເພິ່ນຕ້ອງເອົາໃຫ້ຫວາ? ເອີ ເພິ່ນໃຫ້ເລືອກເອົາ ບັກຫຼາຍໆ ເຊີໄປໄຮ່ໄປນາ. ເອີ ໃຫ້ຕູ້ຍ່າເນາະ. ຊື້ຫຍັງໄປກິນແມ່? ຜັກກາດ ໄດ້ຫອມບົ່ວເອົາມາແຕ່ເຮືອນນັ້ນຢູ່. ຊີ້ນໝູແຫ້ງ ເຮັດເອາະເນາະ ເບິ່ງຊົງນີ້. ເອົາອັນນັ້ນມາ ຫອມບົ່ວໂຕມັນແກ່ຫັ້ນນະ. ໄປພຸ້ນມາບໍ່? ເອີ ໄປພຸ້ນມາ. ພໍດີແມ່ຈັນບອກວ່າເດັດເອົາຫອມ ເຮົາເອົາແຕ່ຫອມອັນນັ້ນ ຫອມລາວ ເອົາແຕ່ໂຕແກ່ມັນ ເອົາມາລວກໃສ່ປາເດັດ ເຮັດຈຸ່ມ ແຊບຫວານ. ເມືອບໍ່? ນີ້ອຸ້ມສົມລິດຢູ່. ເອີ ປິ່ນແກ້ວຊື້ຂະໜົມໃຫ້ເພິ່ນເດ້. ປິ່ນແກ້ວຊື້ໜົມໃຫ້ເດ້ເນາະ. ແລ້ວມາໄດ້ມານັ່ງປະຈຳທີ່ເຮົາ. ມື້ນີ້ອັນລົດຄ່ອນຂ້າງຫຼາຍແດ່ ເພາະວ່າມື້ນີ້ມີງານດອງ ມີງານດອງຂອງຄົນມົ້ງ. ເອີ ເອີ ມັນເຕັງຂະໜົມ. ເອີ ກິນເກັ່ງເນາະ. ເພິ່ນວ່າແປງລົດກະຫຼາຍເນາະ ລົດກະຫຼາຍ. ມີງານດອງ ມື້ອື່ນກະງານດອງ ມື້ຮືກະງານດອງ ລຽນໆ ເລີຍ. ເກີບເກົ່າ ເກີບຂ້າງຮ້ານແຫຼະເນາະ ນີ້ເກີບ ຫຼາຍຄູ່ເຕີບເລີຍນີ້ ສີ່ຫ້າຄູ່. ກຳລັງຊິເມືອແລ້ວເດ້ນະ ມັນມານຳຫຼານເພິ່ນ ໄປຕະຫຼາດມາແລ້ວມານຳຫຼານເພິ່ນ ແຕ່ມັນເມືອລະ ເອົາສົມລິດເມືອແລ້ວ. ວັນທີ 1 ເນາະ ພໍ່ແມ່ສົມລິດກໍຊິໄດ້ກັບແລ້ວເນາະ ເພາະ ອັນ ວັນທີ 1 ອ້າຍກໍໄດ້ໄປຂັບລົດແລ້ວ ໄປຂັບລົດ ອັນ ອ້າຍແມ່ນຈະຂັບລົດລາກ ລົດແກ່ແຮ່ນະ ຂ້າມຊາຍແດນລາວຫວຽດເນາະ ໄດ້ຂ້າມໄປລາວຫວຽດ. ແມ່ ອັນ ນ້ອງສົມລິດກໍຊິໄດ້ໄປນຳກັນ ບາງທີສົມລິດກໍຊິໄດ້ປະໄວ້ພີ້ເນາະ ໃຫ້ອີ່ແມ່ລ້ຽງ ໃຫ້ອີ່ແມ່ ແລ້ວກໍຕິກກໍຊິໄດ້ເອົາຊ່ວຍກັນຫັ້ນແຫຼະ ແລ້ວກໍເອື້ອຍວຽງນີ້ ແລ້ວກໍແມ່ນ້ອງປິນແກ້ວນີ້ແຫຼະເນາະ. ໂອ້ ນີ້ມາອຸ້ມເອົາທຸກມື້ທຸກມື້ເລີຍ ກຳລັງເຫີເດ້ ຫຼານຄົນແລກເນາະ ຜູ້ໃດກໍຢາກອຸ້ມ ຜູ້ໃດກໍຢາກເອົາ. ເບິ່ງຖ້າຮອດມື້ວ່າເພິ່ນຊິ ອັນ ປະໄວ້ ອັນ ທີ່ບໍ່ ປະໄວ້ໃຫ້ແມ່ເອົາບໍ່ເນາະ. ໄປ ຜູ້ໃດກໍຄິດຮອດແລ້ວ ບັດນີ້ເພິ່ນຊິເຫງົາແລ້ວ ຄັນວ່າແມ່ນ້ອງສົມລິດບໍ່ປະ ອັນ ສົມລິດໄວ້ພີ້ກະ ອີ່ແມ່ນີ້ກະຊິຄິດຮອດຫຼານເພິ່ນແລ້ວ ຈົ່ມຢູ່ແລ້ວ. ບາຍບາຍ ບາຍບາຍ ເອີ ບາຍ ບາຍດູ ບາຍ ບາຍ ບາຍ. ເຢິງ ບາຍບາຍດູ ເອົາແຂນມັນໄວ້ໃນເນາະ ມັນຊິບາຍ ບາຍແດ່ ບາຍ ບາຍ ຈຸບຫຼາແດ່ ຈຸບຫຼາແດ່. ໂອ້ຍ ເຮັດປາກເວີ ຈຸບຫຼາແດ່ໄວ້ ຈຸບຫຼາເດ້. ໂອ້ຍ ເບິ່ງໂທລະໂຄ່ງ ເບິ່ງໂທລະໂຄ່ງຊຶງເລີຍ. ບາຍບາຍເດ້ ບາຍບາຍ. ອັນ ບັດແລ້ວແຕ່ອາລົມນະ ບອກບາຍກໍບາຍ ບອກຕົບມືກໍຕົບມື ບອກອັນຟ້ອນກໍຟ້ອນ ບອກຈູບຫຼາຍກໍຈູບຫຼາຍເດ້. ອາລົມບໍ່ດີເນາະ. ແລ້ວແຕ່ອາລົມເພິ່ນ. ໂອ້ ເບິ່ງກໍນັ້ນເຫັນ ມັນມັກເບິ່ງທ້ອງຟ້າເດ້ ແບບ ໂອ້ ມັນມັກແຫງນເບິ່ງທ້ອງຟ້າເສຍ. ກໍໝາກຫັ້ນເດ້ ເບິ່ງກໍໝາກຍາວໆ. ມັນແປກຢູ່ເນາະ ແປກຫູແປກຕາເດ້. ໄປ ເມືອ ບາຍ ເຢິງ ເຢິງກໍບໍ່ເຢິງນຳລະ ເຢິງລະ ເມືອລະ ຊິເມືອລະ ເມືອວັບບາດນີ້ເນາະ. ແຕ່ງກິນແລງກໍຄືຊິມີແມ່ແຕ່ງຫັ້ນແຫຼະ ມື້ແລງນີ້ ເພາະວ່າມື້ນີ້ເຮົາມາຂາຍເລກ ຈຸ້ມປາກໍໜ້າຈະກິນມື້ອື່ນ ເພາະວ່າມື້ນີ້ແມ່ນ້ອງເປັດແກ້ວກໍຊິໄດ້ໄປອັນດອງເນາະ ໄປດອງຄົນມົ້ງ. ຕິກເອງກໍໄດ້ມາຂາຍເລກນີ້ກັບນ້ອງສາວ ກໍຄືຊິບໍ່ທັນໄດ້ເຮັດຊ່ວຍ ກໍເລື່ອນໄປກິນມື້ອື່ນນີ້ ໄດ້ແຊ່ຟຣິດໄວ້ ພໍດີໄດ້ອັນຫອມບົ່ວຢູ່ເຮືອນແມ່ຈັນມາ ແລ້ວກໍຊິເອົາມາລວກ ມາລວກຈຸ້ມ ມາລວກແຕ່ຈິ້ມຫັ້ນນະ. ກິນລວກປາເຄິງ ກິນຈຸ້ມປາເຄິງກັບວາຊາບິນີ້ແບບສຸດຍອດທີໜຶ່ງເລີຍ ແຊບ ແຊບແຮງ. ດຽວເຮົາກໍຊິນັ່ງຖ້າລູກຄ້າ ຊິເປັນແນວໃດເນາະ ແມ່ນເຂົາເຈົ້າໄປດອງໝົດແລ້ວບໍ່ມື້ນີ້ນະ ກໍຊິໄດ້ຂາຍຢູ່ບໍ່? ນີ້ທຸກຄົນ ແມ່ເຖົ້າເຮັງອີກແລ້ວ ເອັມເຮັງອີກແລ້ວ ໄດ້ 180,000 ກີບ. ເພິ່ນເອົາໂຕ 3,000 ເດ້ເນາະ ງວດ ເອົາເລີຍມື້ ງວດນີ້ເອົາເດີ ເອົາຊ້າງ ເພິ່ນງວດແລ້ວນີ້ເພິ່ນເຮັງເນາະ ຫາກະເອົາເງິນເຮັງໃຫ້ເພິ່ນ ເອົານັບເບິ່ງ ຢ່ານ້ຳລາຍເດີ. ຄົບບໍ່? ຄົບ. ເອົາ ງວດນີ້ເຮັງອີກເນີ. ງວດນີ້ເຮັງອີກແລ້ວນະ ແລ້ວກໍມັກຖືກຕະຫຼອດເດ້ເອັມນີ້ນະ ເຮັງຕະຫຼອດເດ້ເພິ່ນນະ. ມາງວດນີ້ເພິ່ນຊິເອົາຊ້າງວ່າຊັ້ນ. ເອົາເລີຍ ຂີ່ຊ້າງມືກັນ ເອົາລົງ. ອັນນີ້ຂອງເຂົາເຈົ້າ ຊ້າງໂຕເທົ່າໃດ? ໂຕ 5,000. ສຸດແລ້ວເພິ່ນເອົາໂຕສາມ ເພິ່ນຖືກແລ້ວ ບັດນີ້ປ່ຽນເອົາໂຕຫ້າລະໄດ໋ບັດນີ້ນະ. ອຸ້ຍ ຕັງບໍ່ຢູ່ລະ. ປາໃຫຍ່ ຊ້າງກັບປາໃຫຍ່. ເອົາໂຕ 3,000. ປາໃຫຍ່ໂຕສາມ. ຫຼັກຫ້າ. ຫຼັກຫ້າ. ຫຼັກຫ້າແລ້ວເອງ. ເອົາເດີ ປາ ຫຼັກຫ້າໃສ່ປາໃຫຍ່. ເຄີຍວ່າໄລ່ໂຕເຍອະ ອັນໂຕເຍອະເນາະ. ເອົາເດີ ອີ່ພໍ່ຫວາ ເປັນຫ້າ. ເອີ ເອົາຫຼັກຫ້າ. ຫຼັກຫ້າບໍ່ໄດ້ ເພິ່ນຕີເລກແລ້ວ. ຫຼັກຫ້າໃສ່ປາໃຫຍ່ ໂຕ 3,000. ເລກຊ້າງນີ້ບໍ່ໃສ່ຫຼັກຫວາ? ໂຕ 5,000. ບໍ່ໃສ່ຫຼັກຕິ? ເອົາຫຼັກຫ້າ. ຫຼັກຫ້າຄືດຽວ ໂຕ 5,000 ຫວາ? ໄດ້ ພໍດີ 42,000. ເອົາແຕ່ເທົ່ານີ້ຫວາ? 42. 42. ງວດແລ້ວນີ້ລົງທຶນແຕ່ 30,000 ໄດ້ 180,000. ໂອ້ ໂອ້ ເອັມ ຫຼັກຫ້າເຕັມ ເຕັມ. ປາໃຫຍ່ນະ. ເອົາຫຼັກໜຶ່ງຊະ. ຫຼັກໜຶ່ງ. ບໍ່ ຄັນເຕັມລະເຕັມຄືດຽວ. ຫຼັກໜຶ່ງໂຕ 3,000. ໂອ້ຍ ໂອ້ ມື້ນີ້ແບບລົດທ່ຽວທາງຫຼາຍ ເພາະວ່າມີງານເດ້. 42,000 42. ເອົາ ອັນນີ້ເອົາໄປພ້ອມ ອັນນີ້ນະ. ແມ່ນແລ້ວ. ເຮັງເວີເນີ. ສະອອນທຸກຄົນ ມື້ນີ້ມີງານເດ້ ຊ່ວງນີ້ງານຫຼາຍ ຮ້ານເສີມສວຍຮ້ານໃດກໍເຕັມ. ເບິ່ງແມ່ຮ້ານນີ້ ຕິກຖ່າຍເຮັດເລັບຢູ່ ແຕ່ວ່າບໍ່ທັນລະ ມາທ່ານີ້ເປັນທິດບໍ່ໄດ້. ຮ້ານນີ້ຄັກເດ້ ຮ້ານນີ້ບໍ່ໄດ້ເຮັດຊ້ຳ. ແລະອີກຮ້ານໜຶ່ງ ອີກຮ້ານນີ້ ຮ້ານນີ້ກໍຄົນເຕັມພຸ້ນນະ ຮ້ານເສີມສວຍ. ຕໍ່ມາຮ້ານນີ້ ຮ້ານນີ້ກໍເຕັມ. ສະອອນເວີຍ ສະອອນ ຍາມນີ້ແບບວ່າດອງຫຼາຍນະ ຮ້ານເສີມສວຍນີ້ກໍເຕັມ ຊິສະຫົວຊິຫຍັງກໍຍາກ. ສ່ວນຫຼາຍພວກໄປດອງເຂົາຈະເຂົ້າແບບມາຈອງກ່ອນເລີຍນະເດ້ ຄືແບບນີ້ແຫຼະ ລົດກໍຄ່ອນຂ້າງຫຼາຍຢູ່ເນາະ. ຮົາກະ ມື້ນີ້ກະແບບລົດທ່ຽວທາງຫຼາຍ ແຕ່ວ່າບໍ່ຄ່ອຍໄດ້ຄາເລປານໃດ ເພາະວ່າເຂົາເຈົ້າໄປງານເດ້ເນາະ. ເອົາ ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລຊ່ອງຕິກສາວລາວລົງຊານແດ່ເດີ. ບາຍບາຍ.